ທ່ຽວລາຕີ ຢູ່ເທິງຫັ້ນມັນກະມີເປັນຮູບທອບເນາະ ເທິງໆຫັ້ນ ຕຶກນີ້ ຄົນຫຼາຍຢູ່ເນາະ ເປັນວັນສຸກ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມຄ່ຳຄືນທີ່ວຽງຈັນ. ຕອນນີ້ເຮົາຢູ່ທີ່ຮ່ອມ 8 ບ້ານວຽງຈະເລີນ ກຳລັງອອກມາຈາກຫ້ອງໝູ່ເນາະ ໝູ່ມາແຕ່ບ້ານ ມາແຕ່ທາງສາລະວັນພຸ້ນ ເຂົາເຈົ້າຈະໄປກິນເຂົ້າ ພາໄປຫຼິ້ນຮ້ານເບຍ. ໝູ່ຈະໄປຫຼິ້ນຮ້ານເບຍເນາະ ຈະໄປກິນເຂົ້າ. ມື້ນີ້ກະເລີຍຊິຖືໂອກາດພາທຸກຄົນໄປເບິ່ງຍາມຄ່ຳຄືນ ຢູ່ຮ້ານເບຍແຖວບຶງທາດຫຼວງ. ໝູ່ຊວນໄປທາງນັ້ນ. ເປັນໝູ່ ເປັນທັງພີ່ນ້ອງເນາະ ມາແຕ່ບ້ານ ມາແຕ່ທາງເມືອງເລົ່າງາມ ແຂວງສາລະວັນ. ກະເລີຍຊິໄປກິນເຂົ້າ ພາເພິ່ນໄປກິນເຂົ້າ. ມີທັງອ້າຍນ້ອງໝູ່ຄູ່ຫັ້ນແຫຼະ ເຂົາເຈົ້າໄປ. ຕອນນີ້ເຮົາກໍມາທາງທາດຫຼວງ ຖະໜົນກຳແພງເມືອງ. ບັນຍາກາດຖະໜົນເສັ້ນນີ້ຍາມຄ່ຳຄືນ ຕອນນີ້ເວລາ 8 ໂມງທຸກຄົນ ເວລາ 8 ໂມງ. ທາງໜ້າຫັ້ນກະຊິເປັນສີ່ແຍກໄຟແດງທາດຫຼວງ. ດຽວໄປເບິ່ງກັນເນາະ ຢູ່ທີ່ບຶງທາດຫຼວງ ເພາະວ່າໃສ່ກັນ. ໂອ້ ລົດຕຳກັນອີກແລ້ວທຸກຄົນ. ລົດຕຳກັນເນາະ. ລົດ 10 ລໍ້ ລົດຂົນເຄື່ອງ ລົດຫົກລໍ້ເນາະ ຕຳກັບລົດຕູ້ ໜ້າຈະເປັນອາວພາດເນາະ ອາວພາດປ້າຍກະຊວງຄັກແນ່. ນີ້ກໍເປັນບັນຍາກາດຍາມຄ່ຳຄືນ ເວລາ 8 ໂມງ ທີ່ຖະໜົນກຳແພງເມືອງ. ຕອນນີ້ເຮົາຊິມຸ່ງໜ້າໄປບຶງ. ບຶງທາດຫຼວງ ໄປຮ້ານເບຍຕຸລີເນາະ ວ່າຈະໄປຮ້ານເບຍຕຸລີ ກໍບໍ່ເຄີຍເຂົ້າໄປນັ່ງກິນເບຍຢູ່ຮ້ານເບຍໃນບຶງທາດຫຼວງຈັກເທື່ອ. ມື້ນີ້ກໍຈະເຂົ້າໄປກິນເຂົ້ານຳໝູ່ ພາທຸກຄົນໄປເບິ່ງບັນຍາກາດກັນເລີຍ ໄປເບິ່ງ. ມື້ນີ້ກໍເປັນມື້ຄືນວັນສຸກທຸກຄົນ ຖືວ່າເປັນມື້ວັນເສົາໜ້ອຍ ເປັນຍາມຄ່ຳຄືນທີ່ໄວລຸ້ນ ແລ້ວກໍຫຼາຍໆຄົນອອກໄປຫຼິ້ນເນາະ ໄປພັກຜ່ອນກິນເຂົ້າ. ຮ້ານເບຍແຕ່ລະຮ້ານນີ້ຄ່ອນຂ້າງວ່າຫຼາຍ ຫຼາຍທີ່ສຸດ ມື້ແລງວັນສຸກແຕ່ລະຮ້ານ. ທາງໜ້າເຮົາກໍເປັນບິກຊີ ໄອເຕັກ. ມາຮອດນີ້ກໍພໍດີໄຟແດງທຸກຄົນ ເຮົາຊິລ້ຽວຊ້າຍເຂົ້າບຶງທາດຫຼວງເນາະ. ລົດຈອດເຕັມເລີຍທຸກຄົນ. ດຽວໄປເບິ່ງກັນວ່າຮ້ານເບຍຕຸລີຮ້ານໃດ ຢູ່ບ່ອນຂວາມືນີ້ບໍ ຫຼືເຂົ້າໄປໂຊນແຖວອາພາດເມັນຫຼາຍໆ. ບໍ່ເຄີຍໄດ້ຍິນຈັກເທື່ອ ຫຼືວ່າຮ້ານນີ້ບໍ ຕຸລີ ເນເຈີ. ໂຕນີ້ເປັນຮ້ານອາຫານເນເຈີ. ຮ້ານນີ້ກໍຄົນເຕັມເລີຍ ໜ້າຈະແມ່ນໂຊນນັ້ນພຸ້ນລະ. ຄົນມາທ່ຽວລາຕີ ຢູ່ເທິງຫັ້ນມັນກໍມີເປັນຮູບທັອບເນາະ ເທິງໆຫັ້ນ ຕຶກນີ້ ຊ້າຍມືເຮົາ. ເຮົາຊິຂຶ້ນໄປຊື່ເນາະ ຂຶ້ນໄປຊື່ແລ້ວກະເຂົ້າໄປໂຊນນະ. ໂອ້ ເຕັມເລີຍ ມີທັງຜັບ ມີທັງຫຼາຍໆຢ່າງນະ. ບໍ່ເຄີຍມານັ່ງກິນເບຍຢູ່ນີ້ຈັກເທື່ອ. ເບິ່ງ ຊີມເບິ່ງຮ້ານກ່ອນ ໂຕໃດຕຸລີ ພິຊຊາ. ມີທາລີຜັບ ປານີ ທາລີຜັບ ຢູ່ໃສນໍ ຕຸລີນີ້. ທາງນັ້ນເປັນຊົງລວຍ. ກ່ອນເດີ. ກຳລັງຊິໂທຖາມວ່າແມ່ນບໍ່ບ່ອນນີ້ ຮ້ານໃດລະ ຕຸລີ? ຈອດລົດຢູ່ພຸ້ນຫວາ? ອໍ ໂອ້ ທາລີຜັບ ທາລີ ໝູ່ເອີ້ນຕຸລີ ຕຸລີ ຕຸລີເນາະ ບາງຄົນເອີ້ນຕຸລີ ທາລີຜັບ. ດຽວເອົາລົດຈັກໄປຫາບ່ອນຈອດກ່ອນທຸກຄົນ. ຢູ່ນີ້ມັນກະຊິມີຜັບນຳເນາະ ມີຄລັບ ແຕ່ບໍ່ເຄີຍມານັ່ງຫຼິ້ນນັ່ງກິນເບຍຢູ່ນີ້ຈັກເທື່ອເດ້. ບໍ່ເຄີຍມາກິນເຂົ້າຢູ່ນີ້. ດຽວຫາບ່ອນຈອດລົດຈັກກ່ອນ. ໂອ້ ຢູ່ນີ້ມີບ່ອນສາກຂອງແພນດ້າເນາະ. ຕູ້ສາກມີປະມານຫົກເຈັດຫົວເລີຍ ພິຊຊາຄອມພານີ. ບ່ອນນີ້ບໍ່ ເຂົາເຈົ້າຝາກລົດຈັກ ຂໍຖາມແດ່. ໂອ້ ນີ້ເນາະ ບ່ອນເຂົາຝາກລົດຈັກ. ຢູ່ທີ່ບຶງທາດຫຼວງເນາະ ມີພິຊຊາຄອມພານີນຳບ່ອນ. ເຮົາຊິໄປຮ້ານທາລີເນາະ ຫຼືວ່າຕູລີ. ຄັ້ງແລກທີ່ມາກິນເຂົ້າຢູ່ນີ້. ດຽວພາທຸກຄົນເຂົ້າມາເບິ່ງ ຄົນຫຼາຍຢູ່ເນາະ ເປັນວັນສຸກ. ເດີໆກ່ອນ. ໂອ້ ສາວ PR ມີແຕ່ຄົນງາມໆ. ຢູ່ໃສ? ໂຊນໃດນີ້? ເຂົ້າໄປເມື່ອກີ້ຄືບໍ່ເຫັນ. ໂຊນໃດວະ? ບໍ່ ກູຢູ່ທາງຫຼັງພີ້ນະ. ນ. ຕອນນີ້ກະຄືວ່າ 10 ໂມງປາຍ ເກືອບ 11 ໂມງລະ. ເຂົາກະຫຍຸ້ງຍາກຫຼາຍ ບໍ່ມີໃຜເບິ່ງແອນນາ ໄດ້ຈຳເປັນໄດ້ພາແອນນາມານຳ. ຈັກຊິເຮັດຈັ່ງໃດເນາະ ກະເລີຍໄດ້ມາເບິ່ງ ແຕ່ວ່າຕອນນີ້ກະຊິກັບແລ້ວເນາະ ກັບກ່ອນ ເຂົາເຈົ້າກະໄປຕໍ່ ເຮົາກະໄດ້ກັບເນາະ ມີພາລະເບິ່ງລູກ ຄັບ. ເອົາ ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກະຕ້ອງຂໍກ່າວຄຳວ່າຂອບໃຈ.